ສະບາຍດີທ່ານຜູ້ຊົມເນາະ, ມື້ນີ້ພໍດີວ່າເຮົາໄດ້ເຄື່ອງ Vivo Y12s ເນາະ, ນີ້ເນາະ Y12s ໂຕນີ້ກໍຄືຕິດລະຫັດໜ້າຈໍເນາະ, ຕິດລະຫັດໜ້າຈໍ ວາດແລ້ວກໍມັນຊິຂຶ້ນແບບນີ້ເນາະ. ບັດນີ້ມາເບິ່ງວິທີລ້າງລະຫັດໜ້າຈໍເລີຍເນາະ ຫຼືວ່າຣີເຊັດເລີຍເນາະ. ລຳດັບທຳອິດໃຫ້ເຮົາປິດເຄື່ອງເລີຍເນາະ, ປິດເຄື່ອງໃຫ້ສະໜິດເນາະ. ນີ້ເນາະ, ຫຼັງຈາກປິດແລ້ວລະ ໃຫ້ບີບປຸ່ມປິດເປີດເນາະ ກັບປຸ່ມເລັ່ງສຽງເນາະ, ບີບພ້ອມກັນເດີເນາະ. ເອົາມາເລີ່ມເລີຍເນາະ, ບີບໄວ້ເນາະ. ນີ້ເນາະ, ຫຼັງຈາກມັນຂຶ້ນມາແບບນີ້ແລ້ວກໍບີບປຸ່ມມອນສຽງເນາະ, ນີ້ເນາະ, ເລື່ອນລົງມາໃຫ້ມັນ Recovery Mode ແລ້ວກົດປຸ່ມປິດເປີດເນາະ, ປຶບເຂົ້າໄປເນາະ. ຫຼັງຈາກນັ້ນກໍລໍ ມັນຊິຂຶ້ນມາເນາະ. ໂຕນີ້ຊິໃຊ້ເວລາກໍບໍ່ດົນປານໃດເນາະ, ດຽວຈັກໜ້ອຍຂຶ້ນມາ. ອັນນີ້ມາເບິ່ງໄວ້ເປັນແນວທາງເນາະ, ເຮົາທຳເຮັດໃຫ້ອອກມາໃຫ້ເບິ່ງເປັນແນວທາງເນາະ. ສຳລັບ Vivo ເນາະ ແມ່ນຄ້າຍໆກັນເບິດນີ້ແຫຼະເນາະ, ຄ້າຍໆກັນເບິດ. ຫຼັງຈາກມັນຂຶ້ນມາແລ້ວ ໃຫ້ເຮົາກົດໃສ່ຄຳວ່າ Clear Data ນີ້ເນາະ, ເຄຍຂໍ້ມູນໂຕນີ້ເນາະ. ຫຼັງຈາກນັ້ນໃຫ້ເຄຍເລີຍເນາະ, Clear Data Clear All Data ນີ້ເນາະ ກໍໄດ້ເນາະ, ຄືລ້າງເບິດເລີຍເນາະ. ຫຼັງຈາກນັ້ນໃຫ້ກົດໂອເຄເນາະ, ໂອເຄນີ້ເນາະ, ມັນກໍຊິແລ່ນວູບໄປເນາະ. ໂຕນີ້ຄືຖ້າວ່າໂທລະສັບບໍ່ມີເມວເນາະ ລະແມ່ນຜ່ານເລີຍເນາະ. ຖ້າວ່າໂທລະສັບມີເມວລະແມ່ນ ເວລາເຮົາລ້າງເຄື່ອງຂຶ້ນມາ ມັນຈະຕິດເມວອີກ. ລ້າງຕົວທີສອງເນາະ. ນີ້ເນາະ, ກັບຄືນ, ຫຼັງຈາກນັ້ນກັບອີກເນາະ, ຫຼັງຈາກນັ້ນກໍກົດຣີສະຕາດເລີຍເນາະ. ຄລິບນີ້ເຮົາຊິເຮັດໃຫ້ເບິ່ງສະເພາະແຕ່ລ້າງລະຫັດໜ້າຈໍເນາະ. ຖ້າວ່າມັນຕິດເມວ ເຮົາຊິມາອັດອີກຄລິບໜຶ່ງເນາະ ໃຫ້ເບິ່ງຕອນເວລາປົດເນາະ. ໂຕນີ້ໃຊ້ເວລາລໍເນາະ. ໂຕນີ້ຄືມັນຂຶ້ນມາແລ້ວເນາະ. ອັນນີ້ໃຫ້ເຮົາເລືອກພາສາເນາະ, ໂຕນີ້ເຮົາກໍຊິເລືອກເປັນພາສາໄທເນາະ, ນີ້ເນາະ. ຫຼັງຈາກນັ້ນກໍກົດເລີ່ມເລີຍເນາະ. ໂທລະສັບນີ້ໜ້າຈະເປັນສູນຫວຽດນາມເນາະ, ເພາະວ່າມັນຂຶ້ນພາສາຫວຽດນາມ. ເລີ່ມຕົ້ນເລີຍເນາະ. ຫຼັງຈາກນັ້ນໃຫ້ຕັ້ງອອບລາຍເນາະ, ນີ້ເນາະ, ປຶບ ຊິປະມານນີ້ແຫຼະເນາະ, ລ້າງລະຫັດໜ້າຈໍເນາະ. ສຳລັບຜູ້ໃດທີ່ຕິດບັນຫາແບບນີ້ກໍສາມາດຈັດໄດ້ເລີຍເນາະ, ແບບນີ້ເນາະ, ຮັບຮອງຫາຍແນ່ນອນເນາະ. ບໍ່ຈຳເປັນໄປຮອດຮ້ານຊ່າງກໍໄດ້ເນາະ, ສາມາດເຮັດເອງທີ່ບ້ານກໍໄດ້ເນາະ. ເບິ່ງຄລິບເຮົາແລ້ວກໍສາມາດເຮັດໄດ້ເລີຍເນາະ, ເອົາໃສ່ທັນທີເລີຍເນາະ. ນີ້ເນາະ, ກໍຄືໂຕນີ້ມັນບໍ່ມີອີເມວສິງຢູ່ໃນເຄື່ອງ ກໍເລີຍສາມາດກົດຜ່ານໄປໄດ້ແບບນີ້ເນາະ. ຫຼັງຈາກນັ້ນກໍໃຫ້ເຮົາມາຕັ້ງອີເມວໃສ່ ແລ້ວກໍໂຫຼດແອັບໂຫຼດຫຍັງມາໃສ່ໄດ້ເນາະ. ຂອບໃຈຫຼາຍໆເດີທີ່ເບິ່ງຄລິບຈົນຈົບເນາະ. ຢາກໃຫ້ເຮົາເຮັດຄລິບແບບໃດກໍສາມາດຄອມເມັນເຂົ້າມາໄດ້ເນາະ, ເພາະວ່າຖ້າວ່າເຮົາມີເຄື່ອງມາສາທິດໃຫ້ ເຮົາກໍຊິເຮັດໃຫ້ເບິ່ງເນາະ. ຊິປະມານນີ້, ຂອບໃຈຫຼາຍໆ.